ໃຫ້ແລ້ວບໍ່? ເອົາລະອັນເບິ່ງ ຕອນນີ້ແມ່ນກຳລັງຮອດທາງເວທີພາສາແລ້ວພີ່ນ້ອງ. ບໍ່ຄອນຂີ່ລົດອອກຈາກບ້ານເນາະພີ່ນ້ອງເນາະ. ລືແລ້ວແກກໍຢາກຂີ່ເຮົາ. ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເນາະ. ຕອນນີ້ກໍມາພົບມາພໍ້ກັບຊ່ອງບ່າວຄອນ ສັນສະບາຍອີກແລ້ວ ພີ່ນ້ອງ. ກໍບໍ່ມີຫຍັງເນາະ ຫຼັງຈາກບ່າວຄອນເສຍຍ່າຊວນແລ້ວເນາະ ແລ້ວກໍມີແບບວ່າຂ່າວດ່ວນ ພີ່ນ້ອງ ແບບວ່າລະນ້ອງສາວເສຍ ພີ່ນ້ອງ ນ້ອງສາວເສຍຢູ່ບ້ານເນາະ ພີ່ນ້ອງເນາະ. ຕອນນີ້ແມ່ນບ່າວຄອນກຳລັງຊິໄປເຮືອນເພິ່ນເນາະ ພີ່ນ້ອງເນາະ. ທາງນັ້ນແມ່ນເຮືອນເພິ່ນພີ່ນ້ອງ ແລ້ວກໍໄປເບິ່ງວິຖີຊີວິດ ແບບວິທີເຮັດໂລງສົບ ແລ້ວກໍຝັງສົບເນາະພີ່ນ້ອງ. ອາຍຸຫຼານນ້ອງສາວກໍປະມານ 11 ປີ ປະມານນັ້ນແຫຼະພີ່ນ້ອງເນາະ. ນ້ອງສາວບ່າວຄອນເອງພີ່ນ້ອງ ທາງນັ້ນເນາະ. ໄປຕິດຕາມກັນເລີຍພີ່ນ້ອງ. ຄອນນະ. ແມ່ນສຳເລັດແລ້ວ ເພິ່ນເຮັດນະພີ່ນ້ອງເນາະ ເພາະວ່າເພິ່ນເຮັດໂລງສົບ ຖືວ່າສຳເລັດແລ້ວພີ່ນ້ອງ. ເວລາກໍປະມານ 2 ໂມງເນາະ 2 ໂມງເຄິ່ງພີ່ນ້ອງ. ຖືວ່າສຳເລັດແລ້ວ. ໃຫ້ແລ້ວບໍ່? ຕອນນີ້ແມ່ນບ່າວຄອນ ຄອນສະຫວັນ ກຳລັງຊິໄປຝັງສົບນ້ອງສາວພີ່ນ້ອງ ຫຼັງຈາກເຮັດໂລງແລ້ວເນາະພີ່ນ້ອງເນາະ. ແລ້ວກະບ່າວຄອນຊິພາໄປຂຸດຂຸມຢູ່ພຸ້ນເລີຍ. ຕອນນີ້ແມ່ນກຳລັງຮອດທາງເວທີພາສາແລ້ວພີ່ນ້ອງ. ບໍ່ຄອນຂີ່ລົດອອກຈາກບ້ານເນາະພີ່ນ້ອງເນາະ. ລືແລ້ວແກກໍຢາກຂີ່ເຮົາ. ແລ້ວພີ່ນ້ອງກຳລັງເຂົ້າເນາະພີ່ນ້ອງເນາະ. ລົດໄຖກໍມີສອງຄັນ ຄົນກໍປະມານນີ້ພີ່ນ້ອງ ເພາະວ່າເພິ່ນເສຍກາງເວັນ ແບບວ່າບໍ່ຮູ້ເນາະພີ່ນ້ອງ ແບບວ່າບໍ່ຮູ້ ຕອນເຊົ້າບໍ່ເຈັບ ແລ້ວກໍຕອນເວັນມາຜິດອາການ ແລ້ວກໍເພິ່ນເສຍເລີຍ ເວົ້າງ່າຍໆ ພີ່ນ້ອງເນາະ. ຕອນນີ້ຄົນກໍປະມານນີ້ ແລ້ວກໍຢູ່ໃນແດ່ພີ່ນ້ອງ ຈັກປະມານນີ້ພີ່ນ້ອງ. ລົດໄຖກໍເລີຍເອົາສອງຄັນພີ່ນ້ອງເນາະ. ອັນນີ້ຈະເປັນຄັນໜຶ່ງອີກຄືສົບພີ່ນ້ອງ ແລ້ວກໍຄັນໜຶ່ງອີກຄືໂລງພີ່ນ້ອງເນາະ. ເພາະວ່າຊິໃສ່ຢູ່ນັ້ນເລີຍເນາະພີ່ນ້ອງ. ໂອເຄ. ເພາະວ່າມັນສັ່ນໜ້ອຍໜຶ່ງ ເພາະວ່າບ່າວຄອນບໍ່ຖືຂາກ້ອງພີ່ນ້ອງ ເພາະວ່າບ່າວຄອນຈັບມືທຳມະດານະພີ່ນ້ອງເນາະ ມືເປົ່າທຳມະດາ. ຮະ? ພະຍາຊູເດີ ເຄາະ ເຄາະເນົາ ເຈົ້າ ສະດັບເດີ ໂອ້. ຍາກພີ່ນ້ອງ ແຕ່ວ່າດົນໆເທື່ອຜູ້ເສຍ ຜູ້ເສຍເນາະພີ່ນ້ອງ ເປັນປີເນາະ. ຕອນນີ້ແມ່ນບ່າວຄອນກຳລັງຢູ່ກັບທີ່ປຶກສາພີ່ນ້ອງ ນີ້ທີ່ປຶກສາແລ້ວພີ່ນ້ອງເນາະ ເຂົາເຈົ້າປົງສົບຢູ່ນີ້ພີ່ນ້ອງ ຫຼາຍຄົນເນາະ. ອັນນີ້ຈະເປັນເພິ່ນໃຫ້ແບບຜູ້ເສຍນີ້ໂຊລາເຊວ ແປວ່າຍັງໃຊ້ໄດ້ພີ່ນ້ອງ ເພາະວ່າເພິ່ນເສຍປະມານປີໜຶ່ງ ປະມານນັ້ນແຫຼະພີ່ນ້ອງເນາະ ປະມານປີໜຶ່ງພີ່ນ້ອງ. ແລ້ວກະກຳລັງຂຸດສົບພີ່ນ້ອງ ແລ້ວກໍຄຸມເນາະ ຄຸມສົບນ້ອງສາວພີ່ນ້ອງ. ບ່າວຄອນບໍ່ຢາກຖ່າຍໄກໆນຳພີ່ນ້ອງເນາະ. ຕອນນີ້ແມ່ນກຳລັງເພິ່ນຂຸດພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກຳລັງຂຸດຂຸມພີ່ນ້ອງ. ປ້າ ໝູຍຸງລາຍເລີຍພີ່ນ້ອງ. ອັນນີ້ແມ່ນແບບວ່າຟືນເນາະ ຟືນແບບວ່າບ່າວຄອນແບບວ່າໄປໃຫ້ນ້ອງສາວຜູ້ເສຍນະພີ່ນ້ອງ ຫຼາຍຄົນກໍໃຫ້ເບິດນະພີ່ນ້ອງເນາະ. ເຫັນບໍ່ ຟືນພີ່ນ້ອງ ແບບວ່າຟືນ ແບບວ່າຟືນໂຕເປັນບໍ່ ໂຕຕາຍແລ້ວ ມາແຕ່ຕາຍແລ້ວພີ່ນ້ອງ. ຕອນນີ້ກໍບ່າວຄອນກຳລັງຊິໄປໃຫ້ນະພີ່ນ້ອງ. ເຕະຂາກະເຊົາ ນອນໄປໄດ້ ບືນຈ້າ ຄລິບ. ຄືບໍ່ຄ່ອຍ 205 ໂຈະລົງໄລ່ໄປ 20 ປາຍໂລ 270 278. ໄມ່ໆ ຕະເບີກີມັນກໍຕິດຊື່ໆ ງາລົງເລີຍ ເຮົາມາກີ້ ມະນຸດໄດ້ຕົວລົງເລີຍ. ບອກເລີຍ ຢ່າຕິດຈັກເລີຍ. ເລື່ອງເລີຍ. ມັນໄປລາວເລີຍ. ມາໃຫ້ບາດປະບາເຈາະ ເອົາລົງປາຫັກ. ພໍດີ. ຕອນນີ້ເມນເຂົາເຈົ້າວ່າລົງ ກໍລົງສົບພີ່ນ້ອງເນາະ ລົງສົບເປັນພິທີສຸດທ້າຍເນາະ ແນວວ່າການຈາກລານະພີ່ນ້ອງ. ຕອນນີ້ວ່າຖືສຳເລັດແລ້ວພີ່ນ້ອງເນາະ ເພິ່ນລົງເຄື່ອງຄອງຖືວ່າສຳເລັດພີ່ນ້ອງ. ຕອນນີ້ແມ່ນຂັ້ນຕອນສຸດທ້າຍພີ່ນ້ອງ ແບບວ່າການຝັງສົບນະພີ່ນ້ອງເນາະ ແບບວ່າລົດໄຖຊິອອກກ່ອນພີ່ນ້ອງ ແບບວ່າປ່ອຍກ່ອນເນາະ ໃຫ້ໄປ ເພາະວ່າໃກ້ຊິສຸດລົງແລ້ວພີ່ນ້ອງ ບໍ່ຢາກເມືອແລ້ວພີ່ນ້ອງເນາະ. ຖອຍເດີ. ຕອນນີ້ເພິ່ນກຳລັງຖົມພີ່ນ້ອງ ຖົມແບບວ່າສົບນະພີ່ນ້ອງ ນ້ອງສາວຜູ້ເສຍພີ່ນ້ອງ. ບັນຍາກາດຢູ່ທີ່ປາຊ້າພີ່ນ້ອງ ເພາະວ່າເວລາກໍຕອນນີ້ກໍ ຕອນໄປສົ່ງເພິ່ນຢູ່ປ່າ ຕອນເວລາ 2 ໂມງ ອັນນີ້ກໍ 4 ໂມງພີ່ນ້ອງເນາະ ຮອດ 4 ໂມງແລ້ວ 4 ໂມງແລງພີ່ນ້ອງ. ບັນຍາກາດມືດຄຶ້ມພີ່ນ້ອງ ຝົນຕົກ ວ່າໃກ້ຊິຝົນຕົກແລ້ວພີ່ນ້ອງ ຝົນຕົກເນາະ. ອ້າວ ປ່ຽນ ປ່ຽນ ອ້າວ ຕະແກນປ່ຽນເດີ. ຕອນນີ້ແມ່ນເວລາໃກ້ສິ້ນສຸດລົງແລ້ວເນາະ ເພິ່ນຖົມຮຽບຮ້ອຍພີ່ນ້ອງ ພີ່ນ້ອງ ຮຽບຮ້ອຍແລ້ວພີ່ນ້ອງເນາະ. ຖືວ່າຄລິບນີ້ຖືວ່າບ່າວຄອນປິດສ່ຳນີ້ພີ່ນ້ອງ ໃຫ້ FC ແລະ ພີ່ນ້ອງທຸກຄົນເນາະ FC ຝັ່ງລາວຝັ່ງໄທຕ່າງປະເທດພີ່ນ້ອງ ແລ້ວກະຜູ້ຕິດຕາມຜູ້ເບິ່ງ ແລ້ວກະຂໍເປັນກຳລັງໃຈໃຫ້ເຮົາພີ່ນ້ອງເນາະ. ເບິ່ງແລ້ວກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປພີ່ນ້ອງ. ເອົາ ບາຍບາຍ ຂໍກັບ ສະບາຍດີເນາະ.